ສະບາຍດີພີ່ນ້ອງທຸກຄົນ. ມື້ນີ້ອ້າຍນົກຢູ່ທີ່ນ້ຳຮຸ່ງ ສາຍນ້ຳຮຸ່ງນີ້ ສາຍນ້ຳຮຸ່ງ ເມືອງໄຊຍະບູລີ ແຂວງໄຊຍະບູລີເນາະ. ນ້ຳຮຸ່ງຍາມນີ້ຖືວ່າໃສ ໃສດີຂະໜາດ ແລ້ວກໍຂຽວ ຂຽວຍ້ອນຫຍັງ? ຍ້ອນວ່າໄຄກຳລັງຂຶ້ນເນາະ ໄຄບັກຫຼາຍ ໄຄນະເນາະ. ເຄີຍກິນບໍ່ໄຄນະ? ຄົນລາວນີ້ເວົ້າເລື່ອງໄຄນີ້ເຂົ້າໃຈດີເນາະ. ນ້ຳຮຸ່ງນີ້ມັນຜ່ານເມືອງໄຊຍະບູລີ ຜ່ານຕົວເມືອງເລີຍພີ່ນ້ອງ ຜ່ານຕົວເມືອງເລີຍ. ອ້າຍນົກຢາກໃຫ້ພີ່ນ້ອງໄດ້ຮັບຊົມ ເພາະວ່າໄຊຍະບູລີເພິ່ນສ້າງຂົວຈັກແຫ່ງ ເມືອງດຽວມັນມີຈັກແຫ່ງພີ່ນ້ອງ. ແຕ່ກ່ອນນີ້ ຍາມນີ້ເພິ່ນຈະສ້າງຂົວແຕະເນາະ ເພາະວ່າຍາມນ້ຳແຫ້ງ ນ້ຳລົງເນາະ ນ້ຳລົງ ເພື່ອການໄປມາລະຫວ່າງຟາກນີ້ຫາຟາກນັ້ນເນາະ ໄປມານີ້ນະ. ແຕ່ກ່ອນມັນຈະບໍ່ມີຂົວອູ່ນີ້ ເຫັນບໍ່ ທາງຫຼັງເຮົານີ້ຂົວອູ່ ແລ້ວກໍມີຂົວເຫຼັກເນາະ ຂົວເບຕົງເສີມເຫຼັກ. ແຕ່ປັດຈຸບັນນີ້ເພິ່ນໄດ້ສ້າງຂົວນີ້ແລ້ວເນາະ. ແຕ່ກ່ອນນີ້ຈະແມ່ນສ້າງຂົວກະແຕະຢູ່ທາງໃຕ້ນີ້ ຂ້າມໄປມາລະຫວ່າງບ້ານຕໍ່ບ້ານ ແມ່ນຂົວກະແຕະ ແລະ ສ້າງໃນຍາມນີ້ແຫຼະ ຍາມນ້ຳລົງ ຍາມແລ້ງເນາະ ຍາມເດືອນ 12 ຫາເດືອນ 1 ນີ້ແຫຼະ ເພິ່ນສ້າງຂົວກະແຕະ. ແຕ່ວ່າປັດຈຸບັນນີ້ບໍ່ເຫັນແລ້ວພີ່ນ້ອງ ບໍ່ມີແລ້ວຂົວກະແຕະນະ ມີກໍແມ່ນເຂດທີ່ຫ່າງໄກທີ່ການພັດທະນາຍັງບໍ່ທັນຮອດເນາະ. ແຕ່ວ່າຢາກລາຍງານສະເພາະເມືອງໄຊຍະບູລີນີ້ ເມືອງດຽວມັນມີຈັກຂົວ ແລະ ນົກຈະຖ່າຍຂົວແຕ່ລະແຫ່ງໃຫ້ພີ່ນ້ອງຮັບຊົມເນາະ. ນັບແຕ່ຂົວອູ່ນີ້ ນັບແຕ່ຂົວອູ່ນີ້ໄປເນາະ ມັນມີຈັກຂົວ ເຂົ້າມາຮັບຊົມເລີຍພີ່ນ້ອງເນາະ. ໄຊຍະບູລີເຮົາມີຈັກຂົວ? ເອົ້າ ຕົວນີ້ຈະເປັນຂົວຈາກບ້ານສີເມືອງສູ່ບ້ານນາໄຮພີ່ນ້ອງ. ຖ້າວ່າເປັນລະດັບການກໍ່ສ້າງແລ້ວແມ່ນຂົວຕົວນີ້ເປັນຂົວແຫ່ງທີສອງເນາະ ຂອງເມືອງໄຊຍະບູລີ ຂ້າມສາຍນ້ຳຮຸ່ງພີ່ນ້ອງ. ຖ້າວ່ານັບແຕ່ນາຕໍນ້ອຍນີ້ຂຶ້ນມາເນາະ ຈະເປັນຂົວທີສາມພີ່ນ້ອງ. ຂົວອູ່ ຂົວໃຫຍ່ ແລ້ວກໍຂົວໂຕນີ້ເນາະ ເປັນຂົວທີສາມເນາະ ຂົວທີສາມ ຂ້າມນ້ຳຮຸ່ງພີ່ນ້ອງ ນ້ຳຮຸ່ງສາຍດຽວ ແລ້ວກໍເມືອງດຽວເນາະ. ອັນນີ້ຂ້າມມາບ້ານນາໄຮພີ່ນ້ອງ. ແຕ່ກ່ອນບ່ອນນີ້ເນາະ ຈະເປັນບ່ອນຂ້າມລົດ ແລ້ວລຸຍນ້ຳເລີຍພີ່ນ້ອງ ບໍ່ມີຂົວເນາະ. ສ່ວນນີ້ຈະເປັນສ່ວນຂອງບ້ານນາໄຮ ແຕ່ກ່ອນນີ້ຈະບໍ່ເປັນແບບນີ້ພີ່ນ້ອງ. ແຕ່ກ່ອນຈະເປັນໝູ່ບ້ານເນາະ ໝູ່ບ້ານທັງໝົດນີ້ເປັນໝູ່ບ້ານຂອງບ້ານນາໄຮ. ຕອນນີ້ຈະເປັນ ເພິ່ນພັດທະນາມາເປັນສວນຊ້າງເນາະ ສວນຊ້າງ ເຫັນບໍ່ພີ່ນ້ອງ? ລຽບຕາມສາຍນ້ຳຮຸ່ງ ຊ່ວງນີ້ກໍແມ່ນເພິ່ນເຮັດກັນເຈື່ອນໝົດເນາະ ເຮັດກັນເຈື່ອນໝົດແລ້ວ. ແຕ່ກ່ອນນີ້ບ່ອນນີ້ຈະເປັນບ່ອນຂ້າມລົດເດ້ ລົດໄປມາທັງສອງຟາກນີ້ແມ່ນມີຂົວເກົ່ານ້ອຍໆເນາະ ຢູ່ຈຸດນີ້ເນາະ. ຖືວ່າເພິ່ນພັດທະນາແລ້ວພີ່ນ້ອງ ເພິ່ນພັດທະນາແລ້ວ ເປັນຂົວສຳເລັດຮູບເນາະ ຂົວຖາວອນ ຂົວເບຕົງເສີມເຫຼັກ. ອັນນີ້ຂົວບ້ານນາໄຮ ຂ້າມໄປຝັ່ງນັ້ນແລ້ວແມ່ນສີເມືອງ ເຂົ້າໄປສູ່ຕົວເມືອງພີ່ນ້ອງ. ໂຕນີ້ຈະເປັນຂົວຂ້າມນ້ຳຮຸ່ງ ແຫ່ງທີສີ່ ຈາກບ້ານທ່ານາ ຂ້າມມາບ້ານນາເຍົາພີ່ນ້ອງ. ເປັນຂົວເບຕົງເສີມເຫຼັກຖາວອນ ກໍເປັນຂົວອີກໜຶ່ງເນາະ ທີ່ງາມພີ່ນ້ອງ ງົດງາມ ຂ້າມໄປມາສະດວກສະບາຍຫຼາຍພີ່ນ້ອງເອີຍ ບໍ່ຄືແຕ່ກ່ອນເນາະ. ໃຫ້ເຫັນການພັດທະນາ ແຕ່ກ່ອນຈະຂ້າມມາບ້ານນາເຍົານີ້ນະ ຫຼືວ່ານາເຍົາຈະຂ້າມໄປເບື້ອງນັ້ນເນາະ ກໍຕ້ອງມີ ຍາມນີ້ແຫຼະເພິ່ນເຮັດຂົວເນາະ ຂົວກະແຕະ ຢູ່ຝັ່ງນັ້ນແຫຼະ ຢູ່ກ້ອງຂົວນີ້ແຫຼະເນາະ ກ້ອງຂົວ. ເຮັດທຸກໆປີ ຂົວກະແຕະນະເນາະ. ຮອດຍາມເດືອນ 5 ເດືອນ 6 ນ້ຳຝົນຕົກລິນຫຼັ່ງລົງມາ ກະແມ່ນເລີ່ມເປ່ເພເນາະ ກະແມ່ນຂີ່ເຮືອຂ້າມ ຈະມີເຮືອຂ້າມຝັ່ງເນາະ ພີ່ນ້ອງ. ອັນນີ້ຄືຂົວແຫ່ງທີສີ່ ຂົວນາຍາວຂ້າມໄປທ່ານາ ທ່ານາຂ້າມມານາຍາວ. ນີ້ການພັດທະນາເມືອງໄຊຍະບູລີ ພີ່ນ້ອງ. ສາຍນ້ຳທີ່ບໍ່ເຄີຍບົກແຫ້ງ ຫຼໍ່ລ້ຽງຊາວໄຊຍະບູລີ ຄືສາຍນ້ຳຮຸ່ງ ພີ່ນ້ອງ. ໂຕນີ້ຈະເປັນຂົວຂ້າມນ້ຳຮຸ່ງແຫ່ງທີຫ້າເນາະ ຈາກບ້ານສວນ ຂ້າມໄປບ້ານວັງຊອຍ ຫຼືວ່າເສັ້ນທາງຈາກໄຊຍະບູລີຈະໄປວຽງຈັນ ຈະໄປຫຼວງພະບາງ ຕ້ອງໄດ້ຜ່ານເສັ້ນທາງໂຕນີ້ ຜ່ານຂົວໂຕນີ້ເນາະ. ເປັນຂົວດຽວແຕ່ກີ້ແຕ່ກ່ອນມາເນາະ ແຕ່ວ່າເພິ່ນພັດທະນາ ເພິ່ນຍົກລະດັບມາເປັນຂົວເບຕົງສຳເລັດ ຂົວສຳເລັດຮູບເນາະ ຂົວຖາວອນເລີຍພີ່ນ້ອງ. ຂົວເກົ່າຈະເຮົາເຫັນນີ້ ເຮົາເຫັນນີ້ຮ້າງແລ້ວເນາະ. ຂົວເກົ່າເປັນຂົວເຫຼັກພີ່ນ້ອງ ໂຄງເຫຼັກເນາະ ແຕ່ຮາກຖານເສົານີ້ເປັນເສົາເບຕົງ ເບຕົງເສີມເຫຼັກຢູ່ ແຕ່ວ່າໂຄງສ້າງທາງເທິງນີ້ເປັນຂົວເຫຼັກເນາະ ແຕ່ວ່າພື້ນຈະປູດ້ວຍໄມ້. ແຕ່ລະປີຖ້າວ່າໄມ້ເພກໍຕ້ອງໄດ້ສ້ອມແປງໄມ້ຕະຫຼອດເນາະ ແຕ່ປັດຈຸບັນນີ້ເພິ່ນສ້າງທາງແລ້ວກໍສ້າງຂົວ ເອີ້ນວ່າເຮັດຂົວໃໝ່ເລີຍນີ້ເນາະ ເຮັດຂົວໃໝ່ເລີຍພີ່ນ້ອງ ຂົວໃຫຍ່ອີກເນາະ ເປັນແຫ່ງທີຫ້າຂອງຂົວຂ້າມນ້ຳຮຸ່ງ. ເອົາ ຍັງຂົວໜຶ່ງອີກ ເຮົາຈະໃຫ້ພີ່ນ້ອງຮັບຊົມຂົວສຸດທ້າຍເນາະ ຢູ່ບ້ານນາຕາກພີ່ນ້ອງ. ໂຕນີ້ເປັນຂົວແຫ່ງທີຫົກພີ່ນ້ອງ ຂົວແຫ່ງທີຫົກ ບ້ານນາຕາກ ຈຸດບ້ານນາຕາກ. ບ້ານນາຕາກຈະມີສອງຟາກຝັ່ງເນາະ ຢູ່ຝັ່ງນ້ຳຮຸ່ງເບື້ອງຊ້າຍ ແລະ ເບື້ອງຂວາ. ຂົວແຫ່ງທີຫົກ ຂົວເບຕົງເສີມເຫຼັກ ຂົວຖາວອນພີ່ນ້ອງ. ແຕ່ກ່ອນນີ້ຈະຂ້າມນ້ຳຮຸ່ງຈຸດນີ້ເນາະ ເສັ້ນທາງຂ້າມໄປທາງຝັ່ງນັ້ນ ແລ້ວກະຊິໄປທາງຫົງສາເນາະ ແຕ່ວ່າທາງຫົງສານີ້ຈະບໍ່ມີທາງເທື່ອເນາະ ຈະໄປຮອດແຕ່ນາມອນ. ຈຸດຂ້າມຂົວລະແມ່ນບໍ່ມີເນາະ ແຕ່ຈະມີແຕ່ຂ້າມລົດຈັກ ແລ້ວຄົນຂ້າມໄປຂ້າມມາລະແມ່ນຢູ່ຈຸດນີ້ພີ່ນ້ອງ. ເຂົາເຈົ້າຈະໃສ່ແພເນາະ ກະເຊືອກກາບ ຢ່າງແຕ່ຝັ່ງນັ້ນມາຝັ່ງນີ້ເນາະ ແລ້ວກະໃສ່ແພຂ້າມໄປຂ້າມມາ ເອົາລົດຈັກຂ້າມໄປຂ້າມມາ ແລ້ວກະຄົນຂ້າມໄປຂ້າມມາເນາະ. ແລ້ວກະມີຂົວແຕະ ໃນເມື່ອຂົວແຕະມັນເປ່ເພແລ້ວ ເພິ່ນກະໃສ່ແພຂ້າມໄປຂ້າມມາ ໃສ່ເຮືອຂ້າມໄປຂ້າມມາພີ່ນ້ອງ. ເວລາຂົວສຸດທ້າຍຂອງເມືອງໄຊຍະບູລີເນາະ ຂ້າມນ້ຳຮຸ່ງ ໃຫ້ພີ່ນ້ອງໄດ້ເບິ່ງ. ແຕ່ວ່າເພິ່ນພັດທະນາໄປໝົດແລ້ວພີ່ນ້ອງເອີຍ ຜູ້ໃດຫ່າງເຫີນຈາກບ້ານໄປຫຼາຍປີກໍບໍ່ຮູ້ວ່າບ້ານເມືອງພັດທະນາແນວໃດເນາະ ກະເບິ່ງຕາມຄລິບນີ້ພີ່ນ້ອງເນາະ. ແຕ່ບໍ່ເຫັນແລ້ວແບບເກົ່າເນາະ ເພິ່ນພັດທະນາໝົດແລ້ວເນາະ. ອ້າວ ຜູ້ໃດເຂົ້າມາຮັບຊົມກໍຢ່າລືມກົດໄລ ກົດແຊ ກົດຕິດຕາມໃນຊ່ອງຂອງອະນຸພາຊົມໄດ້ ເພື່ອຈະມີເນື້ອຫາໃໝ່ໆ ເອົາລົງໃຫ້ພີ່ນ້ອງໄດ້ຮັບຊົມກັນຕື່ມ. ຜູ້ໃດເຂົ້າມາຮັບຊົມກໍຂໍຂອບອົກຂອບໃຈນຳທຸກໆຄົນທີ່ເຂົ້າມາຮັບຊົມເດີ ທຸກຄົນເດີ.